ອ້າວ ພີ່ນ້ອງເອີຍເນາະ ມື້ນີ້ກໍໄດ້ກັບເຂົ້າມາທາງບ້ານທາງເຮືອນຂອງນ້ອງຕຸກ ຫຼືວ່າບ່ອນພໍ່ຈ່ອຍນອນເນາະ ພຽງເນາະ ມີທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ມາຖາມເນາະ ໃນເລື່ອງການເຈາະນ້ຳ ຫຼືວ່າໃນເລື່ອງການເຮັດຫັ້ນເຮັດນີ້ຢູ່ໃນດິນຕອນນີ້ແຫຼະ ພີ່ນ້ອງ FC ຫຼາຍໆຄົນເພິ່ນກະມີຄວາມຄິດຄວາມເຫັນແຕກຕ່າງກັນໄປເນາະ ພຽງເນາະ. ແລ້ວກະມື້ນີ້ເຮົາໄດ້ມາຫາເພິ່ນຢູ່ນີ້ອີກເທື່ອໜຶ່ງ ພີ່ນ້ອງເອີຍເນາະ ໃນເລື່ອງວ່າຈະໄປນັ້ນໄປນີ້ແຫຼະ ພີ່ນ້ອງເອີຍ ເພາະວ່າຫຼາຍຄົນຫຼາຍມຸມມອງ ພີ່ນ້ອງເອີຍເນາະ. ຈັ່ງໃດກໍມາເບິ່ງມາຊົມນຳກັນ ພໍ່ຈ່ອຍລາວຈະໃຫ້ຄຳຕອບແນວໃດ. ມື້ນີ້ກໍໄດ້ມາຮອດເຮືອນຮອດຊານເພິ່ນແລ້ວ ພີ່ນ້ອງເອີຍເນາະ. ຈັ່ງໃດກໍເບິ່ງຊົມນຳກັນ ພີ່ນ້ອງ. ກັບທັກທາຍສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ທາງຝັ່ງໄທ ແລະກະທາງຝັ່ງລາວເນາະ ພີ່ນ້ອງເນາະ. ແມ່ໆ FC ຢູ່ທາງຕ່າງປະເທດກໍຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງ YouTube ຂອງບ່າວວຽງໄຊໃຈເກີນຮ້ອຍ ພີ່ນ້ອງເນາະ. ໜາວ ພີ່ນ້ອງເອີຍ ສົບແຕກສົບຫຍັງເນາະ V2 ພີ່ນ້ອງເອີຍ ແວ່ວຽນກັບເຂົ້າມາທາງບ້ານທາງເຮືອນຂອງນ້ອງຕຸກ ຄືວ່າເຮືອນຂອງຕາຈ່ອຍຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ. ກະມີແມ່ FC ຢູ່ທາງອອສເຕຣເລຍເນາະ ພີ່ນ້ອງເນາະ ເພິ່ນທັກເຂົ້າມາຫາບ່າວວຽງເນາະ ຖາມບ່າວວຽງວ່າໃຫ້ໄປຖາມພໍ່ຈ່ອຍເບິ່ງແດ່ ເພິ່ນວ່າເນາະ ວ່າລາວຊິຢູ່ແທ້ບໍ່ເນາະ ຢູ່ນີ້ຫັ້ນນະ ພີ່ນ້ອງ ລາວຊິຢູ່ອະດີອະລໍແທ້ບໍ່ ແລ້ວກະລາວຊິຊ່ວຍເພິ່ນ ຖ້າວ່າຊິຢູ່ອະດີນີ້ ເພິ່ນຊິຊ່ວຍເຈາະນ້ຳໃຫ້ ແຕ່ວ່າເຮົາຍັງບໍ່ໄດ້ຄຸຍກັນແບບກັບລາວຢ່າງເປັນທາງການ ເພາະວ່າທາງພໍ່ຈ່ອຍລາວກໍໄປນັ້ນໄປນີ້ ບໍ່ຄ່ອຍຢູ່ເປັນຕຸກເປັນຕັກນະ ພີ່ນ້ອງເນາະ. ຫຼືວ່າເພິ່ນຢາກເຈາະນ້ຳປະໄວ້ໃຫ້ເຂົານ້ອງຕຸກບໍ່ ຄືວ່າແນວໃດເນາະ ເຂົານ້ອງຕຸກກໍຊິລົງມາຢູ່ແທ້ບໍ່ ຄືວ່າແນວໃດເນາະ ພີ່ນ້ອງ. ນີ້ແຫຼະ ເພິ່ນກໍເລີຍຢາກໃຫ້ເຮົາມາຖາມ ແຕ່ວ່າຄ່າເຈາະນ້ຳຢູ່ແຖວນີ້ນະ ມັນຊິຖືກຊິແພງ ທາງບ່າວວຽງເອງກໍຍັງບໍ່ເຄີຍຈັກເທື່ອຢູ່ເຂດນີ້ເນາະ. ຖ້າເປັນເຂດອື່ນນະ ປະມານ 6500 ຫຼືວ່າ 7000 ເນາະ ເປັນເງິນບາດເງິນໄທຫັ້ນແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍມາເບິ່ງມາຊົມນຳກັນ ພີ່ນ້ອງເອີຍເນາະ. ອັນນີ້ກໍໄດ້ເຂົ້າມາທາງນີ້ ສຽງລົດດັງແທ້ນີ້ ພີ່ນ້ອງເອີຍ. ເນາະ ພີ່ນ້ອງ ພໍດີລົດເພິ່ນຜ່ານເນາະ ມັນມີເພງ ທາງບ່າວວຽງກໍສະຕັອບໄວ້ໜ້ອຍໜຶ່ງ ແລ້ວກໍເພິ່ນໃຫ້ມາຖາມເນາະ ໃຫ້ມາຖາມວ່າລາວຊິຢູ່ແທ້ບໍ່ ແລ້ວ FC ຫຼາຍຄົນເພິ່ນກໍຄອມເມັນກັນເຂົ້າມາວ່າ ຖ້າຊິເຮັດຫຍັງ ຫຼືວ່າໃນພື້ນດິນຕອນນີ້ເນາະ ພຽງເນາະ ເພິ່ນກໍຢາກໃຫ້ຖາມທາງອັນບ່າວຕຽງເນາະ ພຽງເນາະ ຖາມທາງອັນບ່າວຕຽງຫັ້ນແຫຼະ ຜູ້ເພິ່ນເປັນສະພານບຸນເດີມໃນຈຸດນີ້ເນາະ ພຽງເນາະ ຈຸດທີ່ເຂົາຢູ່ນີ້ເນາະ ພຽງເນາະ. ຖ້າທາງຜູ້ຫຼັກຜູ້ໃຫຍ່ເພິ່ນໂອເຄ ຫຼືວ່າ 100% ເຮົາກໍຈັ່ງຊິໄດ້ຖາມເນາະ ພຽງເນາະ. ກ່ອນເຮົາຊິເຮັດນັ້ນເຮັດນີ້ ເຮົາກໍຈັ່ງຊິໄດ້ຖາມ FC ຫຼາຍຄົນກໍນັ້ນຢູ່ ພີ່ນ້ອງ. ມື້ນີ້ກໍໄດ້ເຂົ້າມາພີ້ອີກມື້ນີ້ ແຕ່ກໍຄືຊິວ່າງເປົ່າ ພີ່ນ້ອງເອີຍເນາະ. ສ່ອງໃຫ້ເບິ່ງນີ້ ພີ່ນ້ອງ ມາມື້ນີ້ນັ້ນ ບໍ່ເຫັນໃຜ ພີ່ນ້ອງເອີຍເນາະ ບໍ່ເຫັນໃຜ ລາວຫາກໍອອກໄປນີ້ ພີ່ນ້ອງ ລາວຫາກໍອອກໄປນີ້ ເພາະວ່າລາວໜຶ້ງຢູ່ບໍ່ເຂົ້າລາວ ລາວໜຶ້ງນະ ໜຶ້ງເຂົ້າຢູ່ມື້ເຊົ້ານີ້ ພີ່ນ້ອງ. ລາວໄປຕັດອ້ອຍ ລາວໜຶ້ງເຂົ້າຢູ່ ເຂົ້າຍັງຕິດຫວດຍັງອັນນັ້ນຢູ່. ໜ້າຈະໄປຢູ່ ລາວໄປຕັດນະ ລາວເວົ້າວ່າລາວຢູ່ທາງບ້ານດົງໝາກງາວ ພີ່ນ້ອງເອີຍເນາະ ຢູ່ທາງບ້ານດົງໝາກງາວ ບ້ານອັນນັ້ນແຫຼະ ພີ່ນ້ອງ. ຫ້ອງນ້ຳມີ ແຕ່ບໍ່ໄດ້ໃຊ້ຫ້ອງນ້ຳ ຄືບ່າວວຽງເວົ້າຫັ້ນແຫຼະ. ມັນມີອີ່ຫຍັງແດ່ພີ່ນ້ອງເພື່ອນ ນຈຶ່ງປຶງ ມີແຕ່ໝານ້ອຍໂຕດຽວ ລາວເອົາໄວ້. ໝານ້ອຍກໍຈົນຢ້ານພີ່ນ້ອງເອີຍເນາະ ລາວເອົາໄວ້ອັນນັ້ນ. ລັອກໃຫ້ລາວກ່ອນ. ໃຜຢູ່ບໍ່ ບໍ່ວຽງ? ບໍ່ມີ ບໍ່ມີໃຜຢູ່ພີ່ນ້ອງເອີຍເນາະ. ວຽງກໍເລີຍ ມີແຕ່ໝານ້ອຍນະ. ຮະ? ໝານ້ອຍ ໝານ້ອຍລາວແຫຼະ ຂະໜາດລາວໄປອັນເຝົ້ານ້ອງຕຸກສີ່ມື້ຫ້າມື້ກໍໝານ້ອຍໂຕດຽວນີ້ແຫຼະຢູ່ນະ. ວານນີ້ ເອີ ລາວຕັກນ້ຳເອົາເຂົ້າໃສ່ກະລະມັງໄວ້ ຕັກນ້ຳເອົາເຂົ້າໃສ່ກະລະມັງໄວ້ເຮືອນນີ້. ເອົ້າ ມັນຫາຍເຂົາ ລາວບໍ່ຢູ່. ຖືວ່າເພິ່ນໄປສຳຫຼວດພົນລະເມືອງຢ່າງດີເດ້. ແມ່ນ ລາວບໍ່ຢູ່ ຫຼືວ່າເຮົາຕ້ອງໂທເບິ່ງລາວບໍ່? ແມ່ນ ເນາະ ຈະມີເບີ ມີເຟສລາວບໍ່? ມີຢູ່ ລາວເອົາລາວວານນີ້. ອັນນີ້ກະຖາມບ່າວວຽງແບບນີ້ ເອົາ ມາຮົ່ມພີ້ເອີຍ. ຖາມຢູ່ຮົ່ມບໍ່? ຖາມຢູ່ໃສຊະ ນັ່ງຢູ່ແດດບໍ່ຊະ? ນັ່ງຢູ່ຫັ້ນກໍໄດ້ນະ. ໄປ ໄດ້ບໍ່? ບໍ່ມີຂີ້ໄກ່ບໍ່? ນັ່ງຢູ່ ວານນີ້ກໍນັ່ງຢູ່ນີ້ຢູ່. ບ່ອນໃດບໍ່ມີຂີ້ໄກ່ກໍນັ່ງ ມີຂີ້ໄກ່ກໍບໍ່ນັ່ງເລີຍ. ນ້ຳລາວ ລາວໜຶ້ງຢູ່ເຂົ້າ ມື້ເຊົ້າລາວຫາກໍອອກໄປໄດ້ເຂົ້າຕິດນຳຫວດນຳມວຍລາວຢູ່. ໃສລະ ເຈົ້າຊິນັ່ງໃສ? ຖາມ ນັ່ງຢູ່ຫັ້ນບໍ່? ນັ່ງຢູ່ແລ້ວ ແນວມັນແນ່ນະ. ເຄີຍນັ່ງຢູ່ຫັ້ນບໍ່? ກໍນັ່ງຢູ່ນີ້ນະ. ເອີ ບໍ່ນັ່ງເດ້ອັນນີ້ນະ. ເຈົ້າຊິຖາມຫຍັງ? ຖາມແບບນີ້ຫັ້ນນະ. ຖາມແບບໃດ? ຂ້ອຍເກງວ່າເນາະ. ໂດຍ. ຂ້ອຍເກງວ່າ ທາງສົມມຸດວ່າ ເວົ້າຍ້ອນກັບໄປບ້ານຫຼັງນີ້ນະ ທີ່ວ່າຕອນທີ່ມີບັນຫານະ ກໍຄືທາງເບົາໄລຫັ້ນກັບເມຍນະ ເອົາເມຍໃໝ່ມາຢູ່. ໂດຍ. ລະເລີຍເຮັດແບບວ່າ ສ້າງຄວາມບໍ່ສະບາຍໃຈກັນເນາະ. ລະບາດນີ້ ບາດແລ້ວມັນປ່ຽນເວລາໄດ້ບາດນີ້ ອ້າຍຈ້ອຍເອົາເມຍໃໝ່ມາຢູ່ ຄັນຊິຢູ່ເຫິງເຕີບຫັ້ນນະ ຂ້ອຍຢ້ານປະຫວັດສາດມັນຊ້ຳລອຍຫັ້ນນະ ຢ້ານທັງປູ່ທັງຍ່າລາວອາດຊິບໍ່ເຂົ້າໃຈໄດ້ບາດນີ້ຫັ້ນນະ. ຂ້ອຍຢ້ານໂຕນັ້ນໄວ້ກ່ອນ ລະເລີຍ ຄັນສົມມຸດວ່າເຈົ້າມີແຜນເນາະ ສົມມຸດມີຜູ້ຫຼັກຜູ້ໃຫຍ່ ອັນນີ້ກໍສົມມຸດໄວ້ໄດ໋ພີ່ນ້ອງ ຢາກເຈາະນ້ຳເຈາະໃນໃຫ້ທາງດ້ານພໍ່ແມ່ຂອງນ້ອງຕຸກນີ້ຢູ່ ພໍ່ເກົ່າແມ່ໃໝ່ເນາະ ເຮົາກໍຕ້ອງຢາກຖາມໂຕນີ້ກ່ອນນະ. ຈັກໜ້ອຍເຈາະລະສອງສາມມື້ແລ້ວມັນໜີເດ້ຊັ້ນເດ້ ບ່າວວຽງ. ເຮົາຕ້ອງດີບໍ່ດີ ພໍອັນຄວາມຄິດເຫັນນະ ຖາມຄວາມຄິດເຫັນນ້ອງຕຸກພ້ອມ ຂ້ອຍວ່າ ຄັນວ່າເພິ່ນ ອັນນີ້ກໍ ເຈົ້າວ່າຈັ່ງໃດ? ໃນຄວາມຄິດຂອງເຮົານີ້ ມັນກະເວົ້າງ່າຍໆວ່າ ຢ້ານໄວ້ ດິນຕອນນີ້ນະ ມັນລະບຸເປັນຊື່ລູກລາວເບິດສີ່ຄົນ ມັນບໍ່ມີຊື່ຜົວຊື່ຫຍັງຂອງນ້ອງຕຸກ ບໍ່ໄດ້ໃຫ້ກ່ຽວເລີຍນະ ເວົ້າງ່າຍໆຊະ. ລາວເປັນພໍ່ແລ້ວ ລາວສາມາດຢູ່ໄດ້ໃນດິນຕອນນີ້ ລູກລາວທັງສີ່ນີ້ ເຂົາອາດຈະໃຫ້ຢູ່ ເວົ້າງ່າຍໆຊະ. ແຕ່ວ່າຖ້າເຮົາເຮັດ ຫຼືວ່າຖ້າມີຜູ້ຫຼັກຜູ້ໃຫຍ່ຊ່ວຍເຂົ້າມາ ຫຼືວ່າຢາກປຸກກະຕ໊ອບມາຫຍັງ ຫຼືອັນທາງນ້ຳທາງນີ້ ເຮົາກໍຕ້ອງໄດ້ຖາມເບິ່ງທາງເຂົາບໍ່ຕຽງ. ແມ່ນແລ້ວເນາະ. ໂດຍ. ເພາະວ່າຢ້ານແບບວ່າ ສົມມຸດວ່າເນາະ ເຮົາມາເຮັດໃຫ້ແລ້ວ ແລ້ວຢ້ານ FC ຫຼືວ່າຜູ້ເພິ່ນບໍ່ເຂົ້າໃຈຫັ້ນນະ. ແມ່ນ. ວ່າເຮົາພາເພິ່ນສອງຄົນນີ້ມາຢູ່ເດ້ ບ່າວວຽງ. ແມ່ນແຫຼະ ລາວມາຢູ່ເອງລາວເດ້ນີ້ເນາະ. ແມ່ນ. ລາວມາຢູ່ນີ້ແຫຼະ ລາວກໍນອນຢູ່ນີ້ ເຮືອນລູກລາວ. ທຳອິດນະ ລາວມາຢູ່ນຳລູກ ລູກຊິຄອດເດ້ ແລ້ວລາວ ໂດຍ ມາເຝົ້າ ແລ້ວລະ ເບົາລີວ່າ ສົມມຸດວ່າລາວຢູ່ຫຼາຍເດືອນ ຫຼາຍຟ້າຫຼາຍເດືອນວ່າຊັ້ນຊະ. ໂດຍ. ມັນລະຢ້ານມັນບໍ່ຄັກໃນຫົວອົກຫົວໃຈຂອງປູ່ຍ່າເຂົາແດ່ ແລ້ວກະທາງຜົວເຂົາແດ່ ທາງອີ່ຫຍັງຫຼາຍໆຢ່າງຫັ້ນແຫຼະ ເຮົາຕ້ອງເບິ່ງປຶກສາກັນຫຼາຍໆດ້ານພ້ອມ. ໂດຍ. ເຮົາບໍ່ແມ່ນຄົນທີ່ວ່າເປັນສະພານບຸນໃຫ້ ຊື້ທັງນັ້ນທັງນີ້ໃຫ້ຫັ້ນນະ. ແມ່ນໆ. ເຮົາເປັນຄົນມາຕາມຫຼັງເນາະ. ເຮົາບໍ່ໄດ້ມີສ່ວນກ່ຽວຂ້ອງຫຍັງນຳນີ້ຢູ່ແລ້ວ ເວົ້າງ່າຍໆຊະພີ່ນ້ອງເອີຍ ມີແຕ່ວ່າເຮົາມາຖ່າຍແລ້ວມາຊ່ວຍເຫຼືອທາງອັນເຂົາ ພໍ່ຈ້ອຍນີ້ ໃນຊ່ວງນີ້ ຊ່ວງນ້ອງຕຸກຄອດນີ້ ແລ້ວກະ FC ເພິ່ນກໍຢາກໃຫ້ຕິດຕາມເບິ່ງຊີວິດຂອງລາວ ແລ້ວກະມີຫຼາຍຄົນຢູ່ເພິ່ນສົງສານ ແລ້ວກະເພິ່ນກໍຍັງບໍ່ແນ່ບໍ່ນອນກັບຊີວິດລາວຫັ້ນນະ ວ່າຊິ ຢູ່ໃສ ຕັດສິນໃຈຊ່ວຍລາວບໍ່ ຫຼືວ່າຊ່ວຍແລ້ວຢ້ານລາວໄປເລ່ລ່ອນຄືເກົ່າ ຢ້ານລາວໄປແບບບໍ່ມີຈຸດຢືນ ຄືວ່າທາງເມຍລາວດຽວນີ້ກະອອກຄລິບອອກຫຍັງກະຍັງຢາກຫຼົບໆຊ່ອນໆຢູ່ ເພາະວ່າແມ່ຍັງແບບຮູ້ລາຍລະອຽດຍັງບໍ່ຄັກວ່າຊິຢູ່ນຳກັນໝັ້ນຄົງບໍ່ ກັບທາງອັນພໍ່ຈ່ອຍຕອນນີ້ນະ. ແຕ່ວ່າຖ້າວ່າຢູ່ນຳກັນອະດີກະລາວຍັງບໍ່ໄດ້ເຮັດຮີດເຮັດຄອງ. ເວົ້າຄວາມອັນນັ້ນເນາະ ມັນແບບວ່າບໍ່ຊັດເຈນຈັກຢ່າງ. ແມ່ນໆ ມັນຍັງບໍ່ຊັດເຈນກັບເມຍໃໝ່ນີ້ ເມຍຄົນນີ້ ຢູ່ນຳກັນມານີ້ກໍປີປາຍແລ້ວ ຊິຮອດ 2 ປີແລ້ວລາວວ່າ ພໍ່ຈ່ອຍວ່າ. ສົມມຸດວ່າຈັກຊິໃຫ້ໃຜໄປໄຫວ້ໄປຂໍ ສົມມຸດວ່າຄວາມຊັດເຈນກໍບໍ່ວຽງ ມັນບໍ່ມີບັດນີ້ ຍາດພີ່ນ້ອງກໍບໍ່ມີ ຄົນຜູ້ດຽວຫົວກຸດຕີນຂາດນະ. ນ້ຳແລ້ວລາວໄປຫາບເອົາມາແຕ່ພຸ້ນເດ້ນີ້ ເຮືອນນ້ອງອ້ອມພຸ້ນບໍ່? ຖຽງໂຕນັ້ນເດ້ ຖຽງໂຕມີກໍໄຜ່ນະ ບໍ່ແມ່ນໂຕເຮືອນນ້ອງອ້ອມ ໜ້າເຮືອນນ້ອງອ້ອມຫັ້ນແຫຼະ ໄປຫາບມາແຕ່ພຸ້ນໄດ້ນ້ຳ. ຄັນມີລໍ້ມີຫຍັງກໍໄຄຢູ່ເນາະ ຫາບເອົາຫັ້ນແຫຼະ. ວານນີ້ເຫັນລາວເນາະ ວານນີ້ເນາະ ວານນີ້ເຫັນລາວ ວ່າມື້ວານນີ້ໄດ້ແຊັດບອກນ້ອງຕຸກ ໃຫ້ນ້ອງຕຸກໂທບອກ ວ່າຍັງບໍ່ມີເບີ ມີເຟສ ມີລາຍເພິ່ນເດ້ ແລ້ວກະມື້ນີ້ກໍເລີຍອັນເຂົ້າມາອີກ ຄິດວ່າລາວຊິຢູ່ ມີທັງ FC ຫຼືວ່າຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ພີ່ນ້ອງເພິ່ນຖາມມາວ່າໃຫ້ໄປຖາມເບິ່ງແດ່ ວ່າຢາກເຈາະນ້ຳເຈາະໃນ ສ່ຳວ່າຊ່ວຍໄດ້ ສ່ຳເຫື່ອສ່ຳແຮງເພິ່ນ ເພິ່ນອາດຊິຊ່ວຍ ເພິ່ນວ່າເນາະ. ແຕ່ຖ້າມັນເປັນຈິງກໍດີ ກໍເຮົາກໍ ຕ້ອງຖາມກ່ອນໄດ໋ເນາະ. ແມ່ນໆ ຕ້ອງຖາມກ່ອນ ກ່ອນເຮົາຊິໄດ້ເຮັດຫຍັງກັບພີ່ນ້ອງ ຄືວ່າ FC ເພິ່ນກໍຫຼາຍຄົນຢູ່ເນາະ ໃຫ້ເຮົາຖາມໃນເລື່ອງທີ່ດອກທີ່ດິນມາຫຍັງນີ້ແຫຼະພີ່ນ້ອງ ເຮົາກໍຖາມຕາມທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນທັກມາແບບນີ້ແຫຼະພີ່ນ້ອງເອີຍເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນທັກມາ ເພິ່ນຖາມ ເຮົາກໍເລີຍຖາມຕໍ່ອີກນະ ມັນເປັນໄປໄດ້ບໍ່ ຈັ່ງຊັ້ນຈັ່ງຊີ້ນະພີ່ນ້ອງ. ເຮົາກໍບໍ່ແມ່ນວ່າຊິເຮັດ ທັນເຮັດແລ້ວເຮັດໂລດເນາະ. ແມ່ນໆ ສົມມຸດວ່າຜູ້ໃຫຍ່ເພິ່ນຖາມ ເຮົາກໍມາຖາມເບິ່ງ ແລ້ວກໍຊິຖາມຫຼາຍໆດ້ານອີກພີ່ນ້ອງເອີຍ. ໂດຍ ຊິເຮັດໂລລາລີນໂລດ ຈັກໜ້ອຍແຮ່ງຊິ ເພິ່ນເຮັດໃຫ້ເພິ່ນຜິດກັນບໍ່ໄດ້ເດ້. ໂດຍ ໃນເມື່ອມັນຕອນນັ້ນກະຈົນລົງລາຍລັກອັກສອນກັນແລ້ວ ແລ້ວກະຈັກຊິວ່າຈັ່ງໃດລະ ອ້າຍຈ້ອຍລາວພັດເອົາເມຍໃໝ່ແດ່ຫັ້ນນະ. ໂດຍ ຄວາມໝາຍນະ ຄັນດ້ວຍແຕ່ພໍ່ລາວເອງນີ້ກະໄຄແນ່ຢູ່ດອກ. ແຕ່ວ່າເວົ້າເລື່ອງທີ່ດິນລາວນີ້ ປົກກະຕິນະ ສົມມຸດວ່າ ຄັນມີຜູ້ຫຼັກຜູ້ໃຫຍ່ຢາກໄຖ່ທີ່ດິນໂຕນັ້ນແລ້ວຄືນ ມັນຈັ່ງໂອເຄເນາະ. ລູກຊາຍລາວຍັງໄດ້ຢູ່ນຳຕິ. ລູກຊາຍພ້ອມ ຫຼືວ່າລູກຄົນໃດກໍຕາມທີ່ວ່າ ອັນນັ້ນກໍໜີມາຢູ່ ໜີຮ້ອນມາເພິ່ງເຢັນ ກໍຢູ່ແບບສະບາຍໃຈຫັ້ນນະ ໃນດິນໂຕນັ້ນ ຖືວ່າເປັນດິນພໍ່ດິນແມ່ດ້ວຍລະຕອນນັ້ນນະ. ຖ້າມັນເປັນໄປໄດ້ ຄືອັນ FC ເພິ່ນຢ້ານວ່າ ຖ້າມີຜູ້ໄຖ່ຄືນມາດີ ວ່າຢ້ານລາວຂາຍຄືເກົ່າ. ອັນນີ້ກໍສົມມຸດວ່າມີຜູ້ເພິ່ນຊິໄຖ່ອະດີ ກໍອາດຈະໄດ້ຊື້ເປັນຊື່ຜູ້ອື່ນ ອາດຈະມີຊື່ເປັນຊື່ຢູທູບເບີ ມີຫຍັງແບບນີ້ນະເນາະ ຫຼືວ່າເຂົ້າປົນກັນແບບວ່າ ລວມກັນ ມັນຊິໄດ້ຂາຍບໍ່ໄດ້ນະ ຄັນບໍ່ຍິນຍອມທັງສອງຝ່າຍເນາະ. ແມ່ນ ໃຫ້ເພິ່ນລະບຸໄວ້ເລີຍແບບນີ້ນະ. ເຮັດແນວໃດບາດນີ້ ເຮົາບໍ່ໄດ້ອັນ ໂທຫາລາວດູ ລອງໂທເບິ່ງບໍ່? ແມ່ນ ລາວໄປຕັດອ້ອຍຢູ່ທາງບ້ານດົງງຽວພຸ້ນຈັກເນາະ. ລອງໂທເບິ່ງລາວກ່ອນ ຄັນມັນຊິມີນິດເດ້ ທາງລາວນະ. ເວົ້າເບິ່ງເທື່ອລາວອັນປິດນິດໄວ້ເດ້ຊັ້ນເນາະ. ເທື່ອລາວຢູ່ແຖວນີ້ເດ້ຕຸ. ແຕ່ວ່າລາວເຂົ້າໄປສາກແກັດສາກໂຄມຢູ່ໃນນີ້ຈັກຕິ ໃນບ້ານຈັກເບິ່ງ ລອງເບິ່ງ. ຕິດຢູ່ ຫາກບໍ່ຮັບ ຢ້ານລາວຕັດອ້ອຍ. ສະຫວັດດີຄັບລູກຄ້າ. ບໍ່ຮັບເນາະ ບໍ່ຮັບ ຕັດອ້ອຍແລ້ວ ເບິ່ງ ລາວເວົ້າມື້ວານນີ້ວ່າຊິຕັດອ້ອຍເດ້ ບໍ່ຮັບຊ້ຳ. ບໍ່ໄດ້ພີ່ນ້ອງເອີຍ ໂທຫາບໍ່ຮັບສາຍຊ້ຳ. ລາວລົງມາເບິ່ງຢູ່ເລີຍ. ຫຼືວ່າລາວຍ່າງມາບໍ່ທັນບໍ່? ຍົກໂປ້ເບິ່ງດູ ລາວອ່ານບໍ່? ເບິ່ງຢູ່ບໍ່? ໄປຕັດອ້ອຍຢູ່ທາງໃດມື້ນີ້ນະ ບໍ່ໄດ້ຢູ່ເຮືອນບໍ່? ຂ້ອຍມາບໍ່ເຫັນ. ຈັກໜ້ອຍຊິວ່າບໍ່ຢູ່ເຮືອນ ສູຄືຢູ່ເຮືອນ ຊິວ່າເນາະ. ຄິດວ່າຈັງເທື່ອຢ້ານລາວຢູ່ທາງບ້ານພຸ້ນນະພີ່ນ້ອງ ຢ້ານວ່າລາວຢູ່ທາງໃນບ້ານພຸ້ນ ເຮົາກໍເລີຍລອງໂທເບິ່ງ. ຟັງເດີ ຟັງສຽງນຳກັນເດີ. ຕັດອ້ອຍຢູ່ພີ້ ທາງເຂົາດົງອຶພີ້. ຢູ່ໃສລະບາດນີ້? ບໍ່ໄດ້ແມ່ນຢູ່ບ້ານດົງໝາກງຽວ ໂຕເຈົ້າເວົ້າບໍ່? ຢູ່ບ້ານດົງໝາກອຶ. ທາງໃດບ້ານດົງໝາກອຶ? ພຸ້ນແຫຼະ ທາງໃດ? ດົງໝາກອຶ ມັນກໍຫຼາຍ ມັນກວ້າງແລ້ວ ດົງໝາກອຶ ດົງໝາກອຶ ໄປນີ້ກໍດົງໝາກອຶເບິດເລີຍແຖວນີ້ ມັນອຶໃຫຍ່ເນາະ. ດົງໝາກອຶນະ ມັນນຳບໍ່ພໍ້ດອກ ບ່າວວຽງເອີຍ. ຈັກຢູ່ສວນໃດຕິ? ແມ່ນ ແຖວນີ້ແຮ່ງມີແຕ່ສວນອ້ອຍເນາະ. ແມ່ນ ຢູ່ດົງໝາກອຶ ທາງເຂົາດົງໝາກອຶ ວິດໂນນຊັນຂຶ້ນມາ ມີທາງແດງແວ່ເຂົ້າມາ. ອໍ ວິດໂນນຊັນຂຶ້ນມາແລ້ວມັນ ມັນລ້ຽວທາງນີ້. ແມ່ນ ທາງເຂົາຍາມມານີ້ ບັງຕຳຫຼວດບໍ່? ໃກ້ໆ ໃກ້ຊິຮອດຕຳຫຼວດນະ ເນາະ. ໄກເຕີບບໍ່? ອັນໄປຈາກນັ້ນໄປໄກເຕີບບໍ່? ອັນນີ້ບໍ່ແມ່ນຫຍັງພີ່ນ້ອງ ລາງເທື່ອເຮົາກະພໍຊິໄດ້ໄປຫາບ່ອນເອົາຕັດອ້ອຍກະໄດ້ ມັນບໍ່ອັນນັ້ນ ຄັນມັນບໍ່ໄກເນາະ. ແມ່ນ ຄັນມັນບໍ່ໄກຫັ້ນນະ ແຄ່ວ່າເຮົາກະຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ກະຢາກຖາມ ຄືຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ເຮົາມາຖາມນີ້ແຫຼະ ນີ້ເພິ່ນ ເທື່ອເຮົາພໍຊ່ອຍເປັນໄປໄດ້ຫັ້ນນະ. ແມ່ນ. ບໍ່ໄກ ເຂົ້າມາໜ້ອຍດຽວກໍຮອດ ມີເຮືອນຫຼັງແດງໆແຄມທາງດອກ. ອໍ ໂອເຄ ໂອເຄ ແລ້ວເຮົາຊິແລ່ນໄປເບິ່ງເດີ ເພາະວ່າຢູ່ຫັ້ນມັນບໍ່ຢາກມີສັນຍານໄດ້ ບິດອອກໄປນີ້ຂຶ້ນໄປນີ້ ແມ່ນ ໂທແລ້ວລາວຮັບບໍ່ໄດ້. ມັນບໍ່ໄດ້ມີສັນຍານໃຫ້ເຮົາຂຶ້ນໄປນີ້ ແຕ່ຢູ່ນີ້ນະ ທາງແດງ ມີ ທາງແດງມີປ້ອມຍາມນະບໍ່? ຖາມລາວດູ ວ່າດົງອຶ ເຂດດົງອຶເບິດໄດ້ແຖວນັ້ນນະ. ໂດຍ ຄັນວ່າຊັ້ນ ຂ້ອຍຊິອອກໄປລັດໃນທາງແວ່ນີ້ກໍໄດ້ ທາງແວ່ເຂົ້າມາຍັງບໍ່ຖືກສວນຫັ້ນນະ. ໂດຍ ອັນ ຍັງບໍ່ໄດ້ຮອດປ້ຳຕຳຫຼວດຍາມລະຫວາ ຢູ່ຫວ່າງອັນທາງແວ່ກ່ອນຊິຮອດປ້ຳຍາມຕຳຫຼວດນີ້ຫວາ ໄປຮອດຫັ້ນແລ້ວຊິແຊັດຫາດອກ. ເອົ້າ ພີ່ນ້ອງ ຖືວ່າລາວຢູ່ແຖວໆນີ້ລະ ມີແຕ່ວ່າເຮົາກໍໄດ້ຕິດຕາມຫຼາຍໆອັນຫຼາຍໆແນວເນາະ. ແມ່ນ ອັນນີ້ກໍຄືວ່າໄດ້ ໄດ້ຊົມນຳກັນ ຢາກມາຖາມ ແລ້ວກໍມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ແລ້ວກໍມີຫຼາຍຄົນສົນໃຈ ແລ້ວກໍມີ FC ຫຼາຍຄົນສົນໃຈເນາະ ໃນເລື່ອງຂອງພໍ່ຈ້ອຍນີ້ ຢາກໃຫ້ລາວມີດິນມີດອນ ຫຼືວ່າຢາກໃຫ້ລາວມີບ່ອນພັກບ່ອນເຊົາ ແລະ FC ເພິ່ນກໍວ່າຖ້າມາເຮັດຢູ່ນີ້ ໃຫ້ຕ້ອງຖາມບ່າວຕຽງ ຊິປຸກກະຕ໊ອບ ຫຼືວ່າເຈາະນ້ຳເຈາະຫຍັງ ກໍໃຫ້ຕ້ອງຖາມບ່າວຕຽງກ່ອນເນາະ ພີ່ນ້ອງເນາະ. ອັນນີ້ກໍຂໍແຄ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນສົ່ງເງິນສົ່ງຫຍັງມາແລ້ວ ເຮົາກໍຕ້ອງດຳເນີນການ ເຮົາກໍຕ້ອງຖາມເພິ່ນຢູ່ແລ້ວ. ຖ້າວ່າ FC ຜູ້ເພິ່ນໃຫ້ບ່າວວຽງຖາມເລື່ອງດິນດອນຕອນຫຍ້າ ຫຼືວ່າຢາກໄຖ່ຄືນແນວໃດໃນສ່ວນນັ້ນ ກໍເຮົາກໍຕ້ອງຊິໄດ້ປຶກສາກັບເພິ່ນເນາະ. ຕອນນີ້ເພິ່ນກໍແຄ່ຖາມເຂົ້າມາພີ່ນ້ອງ ແຕ່ວ່າເພິ່ນກໍຍັງງຽບຢູ່ເນາະ ເງິນຍັງບໍ່ໄດ້ມາ ເຮົາກໍເລີຍຍັງບໍ່ໄດ້ເຮັດຫຍັງພີ່ນ້ອງເນາະ. FC ຫຼາຍທ່ານເພິ່ນກໍວ່າພາກັນຖາມນັ້ນຖາມນີ້ ຫາກຍັງບໍ່ເຫັນເຮັດຫຍັງຈັກຢ່າງ ເພິ່ນວ່າເນາະ. ອັນນີ້ກໍຫຼາຍຄົນຫຼາຍຄິດພີ່ນ້ອງເນາະ ຄືວ່າເຮົານີ້ເປັນສະພານບຸນພີ່ນ້ອງເນາະ ບໍ່ໄດ້ແມ່ນວ່າເຮົາຊິເອົາເງິນເຮົາເອງເນາະພີ່ນ້ອງ ຈົກໄປເຮັດຊ່ວຍເພິ່ນຫັ້ນນະພີ່ນ້ອງ ໃຫ້ເຂົ້າໃຈໃນຈຸດນີ້ພີ່ນ້ອງເນາະ. ຖ້າເພິ່ນຊ່ວຍມາ ເຮົາກໍຈັ່ງຊ່ວຍເພິ່ນອີກເທື່ອໜຶ່ງພີ່ນ້ອງເນາະ. ຖ້າວ່າຜິດພາດການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເນາະ. ສຳລັບຄລິບນີ້ ບ່າວວຽງເອງກໍຊິຈົບໄວ້ສ່ຳນີ້ກ່ອນ ດຽວເຮົາຊິໄປທາງພຸ້ນແຫຼະ ທາງພໍ່ຈ້ອຍກ່ອນເນາະ ພີ່ນ້ອງເນາະ. ຈັ່ງໃດກໍເບິ່ງຊົມນຳກັນທາງນັ້ນພີ່ນ້ອງເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.